ກາບທັກທາຍສະບາຍດີເດີ ເບິດພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ. ມື້ນີ້ພໍ່ແມ່ພີ່ນ້ອງ ສາວນາງກະຊິມາຖ່າຍອັບເດດລົງໄປຍາມມື້ເຊົ້າເນາະ ເພາະວ່າທາງບ່າວຈິດຫາໃຫ້ສາວນາງຫານ້ຳຫາໃນ ພໍ່ແມ່ພີ່ນ້ອງ ຊິທາງສ້າງນ້ອງກະແຕຫັ້ນແຫຼະ. ນ້ຳໃນກະໄດ້ແລ້ວ ສາວນາງກະໂທຫາບ່າວຈິດ ໃຫ້ບ່າວຈິດຫາລົດມາເລີຍ ພໍ່ແມ່ພີ່ນ້ອງ. ນ້ຳກະໃຫ້ນ້ອງເພິ່ນແກ່ມາໃຫ້ແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງ. ເພາະວ່າທີແລກວ່າຄັນມັນບໍ່ໄດ້ແທ້ໆ ສາວນາງກະຊິພະຍາຍາມໄດເອົາໃນເຮືອນ ເພາະວ່ານ້ຳມັນໜ້ອຍ ເຮົາຕ້ອງໄດ້ແບບຫຼາຍໆມື້ ພໍ່ແມ່ພີ່ນ້ອງ. ບາດນີ້ເລີຍນ້ອງເພິ່ນແກ່ມາໃຫ້ ໄປຫານ້ອງເພິ່ນວານນີ້ຫະ ອັນບ່າວໝານເພິ່ນ ພໍ່ແມ່ພີ່ນ້ອງ ເພິ່ນກະໄປຫາຕີນລົດຕີນລາງ ເພາະວ່າເພິ່ນບໍ່ມີລົດເນາະ ມັນກະຄົງຊິລຳບາກ. ສາວນາງກະວ່າຊິໄປຫາລົດປ້ານີ້ ແລ້ວກະຊິເຊົ່າເອົາແຕ່ລົດ ແລ້ວກະໃຫ້ບ່າວໝານເພິ່ນແກ່ໃຫ້ ໃຫ້ເພິ່ນຂັບແກ່ມາໃຫ້ ພໍ່ແມ່ພີ່ນ້ອງ. ແຕ່ເພາະວ່າບ່າວໝານລາວກະໄປຫາຕີນລົດຕີນລາງນຳເອື້ອຍນ້ອງລາວຫັ້ນແຫຼະ ໄດ້ແລ້ວກະມາໃສ່ເອົາລົດແມ່ເຖົ້າລາວມາ ພໍ່ແມ່ພີ່ນ້ອງ. ກະເລີຍໄດ້ໃຫ້ນ້ອງເພິ່ນແກ່ນ້ຳມາໃຫ້ ໄດ້ແລ້ວນ້ຳ ເພິ່ນແກ່ໃຫ້ແຕ່ວານນີ້ ພໍ່ແມ່ພີ່ນ້ອງ ແກ່ມາວານນີ້ໄດ້ສີ່ກະພຸຍ. ມື້ເຊົ້ານີ້ເພິ່ນກະແກ່ອີກ ສາວນາງກະເລີຍ ເອົ້າ ຊິໄປຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ຊິທາງສ້າງນ້ອງກະແຕແຫຼະ ພໍ່ແມ່ພີ່ນ້ອງ. ໄປ ສ້າງກະໄດ້ ນີ້ ເພິ່ນແກ່ນ້ຳແກ່ໃນ ແກ່ເຕັມແລ້ວລະ. ສະບາຍດີລະ ໂດຍ ໂດຍ ໂດຍ. ຄືນນີ້ກະແກ່ ແກ່ແຕ່ແລງວານນີ້ເນາະ ເຕັມແທ່ງແລ້ວ. ດຽວເພິ່ນມາ ບ່າວຈິດຫະ ໂທໄປຫາເພິ່ນແລ້ວ ໃຫ້ເພິ່ນເອົາລົດມາໂລດ ເພາະວ່າທີແລກມັນກະບໍ່ມີນ້ຳເນາະ. ເຕັມແທ່ງໃຫຍ່ ອັນນີ້ກະຖືວ່າກະໄດ້ຫຼາຍເຕີບແລ້ວເນາະ ທັນຢູ່ ທັນຢູ່. ທີແລກເອື້ອຍກະຄິດວ່າຢ້ານມັນບໍ່ທັນຫັ້ນແຫຼະ ເອື້ອຍກະໄດ້. ເພິ່ນຊິທາງທາງພີ້ບໍ? ປະມານນີ້ແຫຼະ ເນາະ ເພາະວ່າທາງນ້ຳມັນ ແທ່ງນ້ຳມັນຍັງຢູ່ນີ້. ເພາະວ່າທາງນ້ຳມັນຊິບໍ່ມີບ່ອນນັ້ນເດ້ຈ້ະ ໂຕນັ້ນຢ້ານເພິ່ນມ້ຽນເຮັດຫ້ອງນ້ຳເນາະ ເພິ່ນຊິທາງທາງນີ້. ກະທັນຢູ່ດອກ. ຈັກກະພຸຍກໍລະເບິດນີ້ຫະ? ເຕັມນີ້ຫົກ. ໂອ້ ຫ້າເຄິ່ງນີ້ແຫຼະ. ໂດຍ ໂດຍ ໂດຍ. ເຕັມແທ່ງໃຫຍ່ອັນນີ້ແຫຼະ ພໍ່ແມ່ພີ່ນ້ອງ ກະຖືວ່າໂອເຄແຫຼະເນາະ ເຕັມແທ່ງໃຫຍ່ອັນນີ້. ເພິ່ນຫາກໂທຫາບ່າວຈິດແລ້ວ ໂອເຄ ເພິ່ນວ່າໄດ້ແລ້ວບໍ່ເອື້ອຍ ໄດ້ແລ້ວວ່າ ໂອເຄວ່າມາໂລດວ່າ ມີແຕ່ສັ່ງໃຫ້ລົດເຂົາມາໂລດ ມາແຕ່ເຊົ້າໂລດ. ຫາກຄືຍັງບໍ່ເຫັນສະໝ້ອຍເນາະ. ນ້ຳມັນເຊື້ອເພີງກະບາງແດ່ນະ. ບໍ່ເປັນຫຍັງ ອັນນັ້ນເອົານຳເອື້ອຍກະໄດ້ ເອົານຳເອື້ອຍກ່ອນກະໄດ້. ຄັນວ່າຊິໄປເຕີມນ້ຳມັນລົດຖ່າຍບໍ? ເປັນຫຍັງ ເອົານຳເອື້ອຍກ່ອນກະໄດ້. ແມ່ນ ແມ່ນ ກະເອື້ອຍກະເຂົ້າໃຈຢູ່. ໂດຍ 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 ໂດຍ. ເອົານຳເອື້ອຍໄປເຕີມກ່ອນກະໄດ້ ແລ້ວມາຈັ່ງບອກບ່າວຈິດ. ລາວກະບອກຢູ່ວ່າ ລືມບອກແລ້ວ. ໂດຍ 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 ໂດຍ. ນີ້ແຫຼະ ເມືອເອົາເງິນນຳເອື້ອຍແຫຼະ ມາເຕີມກ່ອນກະບໍ່ຕິແຫຼະ ເພື່ອບ່າວຈິດມາກະຊິຊ່ວຍເຕີບແຫຼະ. ໄດ້ບໍ່ນ້ຳມັນຫະ? ໄປເອົາເງິນເລີຍຊະ ແວະເອົາເງິນນຳເອື້ອຍເລີຍ. ໂດຍ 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 ໂດຍ. ສາວນາງຊິເມືອເອົາເງິນໃຫ້ນ້ອງເພິ່ນໄປຊື້ນ້ຳມັນກ່ອນ ພໍ່ແມ່ພີ່ນ້ອງ ເພາະວ່າມັນບໍ່ມີນ້ຳມັນມັນກະແກ່ບໍ່ໄດ້ເນາະ. ໄປ ເພິ່ນເຮັດເຮືອນໄຟ ເພິ່ນມຸງແລ້ວເນາະ ມຸງແລ້ວວານນີ້. ມື້ນີ້ກະງາມຫັ້ນແຫຼະ ທາສີແບບຊີ້ມັນກະງາມແຫຼະເນາະ. ຊິເມືອເອົາເງິນຢູ່ເຮືອນພຸ້ນແຫຼະ. ມັນກະຖືວ່າກະງາມແຫຼະແບບນີ້ເນາະ ເພາະວ່າມັນພໍດີແພງນະ ເວົ້າແລ້ວກະຕ້ອງອ້ອຍຊິ ເປັນເຮືອນໄມ້ ເພິ່ນກະເຮັດແບບສີແບບຫຍັງລຽບຮ້ອຍເນາະ ເທພື້ນລຽບຮ້ອຍ ພໍ່ແມ່ພີ່ນ້ອງ. ສາວນາງກະບໍ່ໄດ້ມາຈັກເທື່ອ ຫາຊິມາຄັ້ງແລກ ເພາະວ່າມາເລື່ອງນ້ຳເລື່ອງໃນນີ້ແຫຼະ ຊິທາງສ້າງໃຫ້ເພິ່ນ. ສ້າງໂຕນີ້ຫັ້ນຖືວ່າໃຊ້ບໍ່ໄດ້ແລ້ວບໍ? ຢ້ານໃຊ້ບໍ່ໄດ້ຊະເນາະ ຢ້ານໃຊ້ບໍ່ໄດ້. ເອົາເມືອເອົາເງິນນຳເອື້ອຍກະໄດ້ເດີລະເດີ ເອື້ອຍຊິເອົາໃຫ້ກ່ອນ. ນາງກໍຊິເອົາເງິນໃຫ້ນ້ອງເພິ່ນກ່ອນ ໃຫ້ເພິ່ນໄປເຕີມນ້ຳມັນກ່ອນ 100,000 ພໍ່ແມ່ພີ່ນ້ອງ ເພາະວ່ານ້ອງເພິ່ນບໍ່ມີເງິນໃສ່ນ້ຳມັນລົດເດ້ ນາງກໍ ເພາະວ່າລົດກໍມັນຕ້ອງໃສ່ນ້ຳມັນ. ເອົາລະ ໄປໃສ່ກ່ອນ. ໂດຍ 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 ໄປ ໄປ ໂດຍ ໂດຍ ໂດຍ. ເອົາ ເຮັດໃດໆກໍຊ່ອຍໆກັນໃຫ້ມັນແລ້ວ ເຮົາກໍໄດ້ ຈັກຊິເຮັດໃດເນາະ. ໂດຍ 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 ໂດຍ. ນາງກະຊ່ອຍໄດ້ຊ່ຳຊີ້ເຮົາຊ່ອຍ ພໍ່ແມ່ພີ່ນ້ອງ ເຮັດໄດ້ຊະ. ນາງກະໄດ້ແລ່ນໄປຫາ ຫານັ້ນຫານີ້ເນາະ ຫາລົດຫາລາງ. ສາວນາງກະຊິໄປແຊັດຫາທາງບ່າວຈິດກ່ອນ ວ່າເພິ່ນຊິມາແຕ່ເຊົ້າບໍ່ ຫຼືແນວໃດເນາະ. ນາງກະແຊັດຫາແຕ່ຄືນນີ້ພຸ້ນແຫຼະ ກະບອກວ່າໃຫ້ມາແຕ່ເຊົ້າໂລດ ເພາະວ່ານ້ຳມັນກະພ້ອມແລ້ວ ພໍ່ແມ່ພີ່ນ້ອງ. ຊິອອມຜັກຂີ້ເຫຼັກ ພໍ່ແມ່ພີ່ນ້ອງ ນາງໄປເອົາມາ ຈັກແນວກິນລະ ຫາຜັກເດາະຂີ້ເຫຼັກມາອອມກິນ ອອມໃສ່ຜັກຫອມເນາະ ຊື້ໜັງມາໃສ່ ມັນຈັ່ງແຊບ. ແຂກນ້ອຍຍັງບໍ່ໄດ້ໄປໂຮງຮຽນເນາະ. ເປັດນີ້ກະ ໂອ້ ອອກມາຢູ່ພີ້. ໝາກຫຍົງມັນແກ່ເລີຍ. ປີນີ້ຍັງບໍ່ໄດ້ກິນຈັກເທື່ອ ພໍ່ແມ່ພີ່ນ້ອງ. ເຮົາກໍຊິມາກິນຮະ. ຜັກຂີ້ເຫຼັກ ມາແຕ່ໃສ? ຖາມຍາຍແກ້ວ. ນາງບໍ່ໄດ້ໄປຫາເຫັດ ເພາະວ່າ ຄັນສາວນາງໄປມັນກໍບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າທາງບ່າວໝານເພິ່ນແກ່ນ້ຳແກ່ໃນມາໃຫ້ ບ່າວຈິດກໍຍັງສະໝ້ອຍ ຍັງບໍ່ໄດ້ມາຮອດ. ໃຫ້ນ້ອງເພິ່ນແກ່ນ້ຳແກ່ໃນ ໄດ້ແລ້ວແຫຼະ ນ້ຳກໍຊ່ຳນັ້ນ ຖ້າແຕ່ເຂົາມາຖັງ. ບໍ່ໄດ້ເຮັດຫຼາຍດອກ ເຮັດໜ້ອຍໜຶ່ງ. ແຂກນ້ອຍກຳລັງໄປໂຮງຮຽນ. ສະບາຍດີ. ໂດຍ ໂດຍ. ຍ່າງບໍ່ ຫຼືໃຫ້ແມ່ໄປສົ່ງ? ຍ່າງໄປກໍໄດ້. ຍ່າງໄປບໍ່? ຍ່າງໄປແລ້ວໄປໂຮງຮຽນ ພໍ່ແມ່ພີ່ນ້ອງ. ແຂກນ້ອຍເພິ່ນໄປໂຮງຮຽນ ຍ່າງເອົາ. ຕົ້ມຜັກຂີ້ເຫຼັກ ພໍ່ແມ່ພີ່ນ້ອງ. ສາວນາງເຢັນສອງນ້ຳສາມນ້ຳ. ສາວນາງຊິຕົ້ມໃຫ້ມັນຊິຈືດໆ ເພາະວ່າສາວນາງກໍບໍ່ມັກຂົມປານໃດເນາະ. ຕົ້ມໄວ້ໃຫ້ມັນຈືດກ່ອນ ພໍ່ແມ່ພີ່ນ້ອງ. ສາວນາງບໍ່ມັກຂົມ. ຕອນນີ້ກະນາງກະຖ້າທາງບ່າວຈິດເພິ່ນເອົາລົດມາ ທາງຊ່າງ ພໍ່ແມ່ພີ່ນ້ອງ. ສາວນາງກະຕົ້ມຜັກຂີ້ເຫຼັກ ສາວນາງຊິອ່ອມເອົາ ພໍ່ແມ່ພີ່ນ້ອງ. ສາວນາງກະຕອນນີ້ກະຖືວ່າລໍຖ້າທາງບ່າວຈິດລາວ ເລື່ອງນຳຊ່າງນ້ອງກະແຕແຫຼະ ພໍ່ແມ່ພີ່ນ້ອງ ເພາະວ່າຍັງສະໝ້ອຍ ຍັງບໍ່ເຫັນມາຢູ່. ຈັກເພິ່ນຊິໄດ້ຖັງບໍ່ມື້ນີ້ ຫຼືບໍ່ໄດ້ຖັງ ສາວນາງກະບໍ່ຮູ້ເນາະ. ນາງກໍເລີຍໄດ້ໄປຖ່າຍນ້ອງເພິ່ນແກ່ນ້ຳແກ່ໃນມາໃຫ້ເຊົ້ານີ້ ພໍ່ແມ່ພີ່ນ້ອງ. ເພິ່ນແກ່ແຕ່ວານນີ້ພຸ້ນແຫຼະ ເພາະວ່າສາວນາງກໍໄປເຄຍນຳເພິ່ນແຕ່ວານນີ້ ໄປຫາເພິ່ນ ຫາລົດຫາລາງແຫຼະ ຂອງທາງບ່າວຈິດ ລາວກໍໃຫ້ສາວນາງຫາ. ສາວນາງກໍເລີຍໄປຫາບ່າວກ້າວ ບ່າວກ້າວເພິ່ນຄາເຮັດເຮືອນ ເພິ່ນກໍມາແກ່ໃຫ້ບໍ່ໄດ້ ພໍ່ແມ່ພີ່ນ້ອງ ລາວກໍເຮັດວຽກເນາະ ທາງບ່າວກ້າວ ກໍເລີຍຫາທາງບ່າວໝານ ກໍໄດ້ທາງບ່າວໝານແຫຼະ ແກ່ນ້ຳແກ່ໃນມາໃຫ້ ບໍ່ໄດ້ມາໃຫ້ເພິ່ນຖັງຊ່າງຫັ້ນແຫຼະ. ນາງກໍຢາກມາຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນວ່າໄປທາງໃດມາທາງໃດ ກໍໄປທາງໃດ. ມື້ນີ້ກໍທີແລກສາວນາງວ່າຊິໄປຫາໜໍ່ໄມ້ ແລ້ວບັດນີ້ສາວນາງຄິດຊວດ ພໍ່ແມ່ພີ່ນ້ອງ ຄິດຊວດວ່າສັ່ງນ້ຳສັ່ງໃນເນາະ ເພາະວ່າທາງນ້ອງເພິ່ນກໍດີແຫຼະ ສາວນາງບໍ່ໄດ້ໄປ ເພາະວ່າທາງນ້ອງເພິ່ນກໍບໍ່ມີເງິນເຕີມນ້ຳມັນລົດ ພໍ່ແມ່ພີ່ນ້ອງ. ສາວນາງກໍອອກໃຫ້ກ່ອນ 100,000 ເພາະວ່າເພື່ອບ່າວຈິດຊິມາ ມັນກໍຊ່ວຍເຕີບ. ຊ່ຳນີ້ລາວກໍຍັງບໍ່ທັນໄດ້ມາ ລາວກໍຄາວຽກຫັ້ນນີ້ ພໍ່ແມ່ພີ່ນ້ອງ. ສາວນາງຮັກແຊັດບອກເພິ່ນແລ້ວວ່າມີແຕ່ເອົາຜູ້ມາ ທາງຊ່າງມາໂລດ ນ້ຳໃນແບບພ້ອມເບິດທຸກຢ່າງແລ້ວ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ສາວນາງກໍຖ່າຍຊີວິດປະຈຳວັນນຳວ່າເຮັດຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ກໍປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ຫາຜັກຫາໝີ່ມາອ່ອມກິນເນາະ. ກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ. ຢ່າໄປດຣາມ່າສາວນາງເດີ ພໍ່ແມ່ພີ່ນ້ອງ ເພາະວ່າມັນອາກາດຮ້ອນ ສາວນາງກໍຕ້ອງໄດ້ນຸ່ງເສື້ອແບບຊີ້ ມັນຮ້ອນແຮງ ແບບມັນຮ້ອນ ຕອນຊ່ວຍມັນຮ້ອນ ມັນແຫ້ມ ມັນອັນນັ້ນບໍ່ໄດ້ ພໍ່ແມ່ພີ່ນ້ອງ. ເຮົາແບບເຮົານຸ່ງຊີ້ໜາໆແດ່ ແລ້ວມັນກໍເຫື່ອອອກ ແລ້ວກໍຖືວ່າມັນເຢັນນຳເຫື່ອແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສາວນາງຊິລາໄປແລ້ວ ພໍ່ແມ່ພີ່ນ້ອງ ຄລິບນີ້ກໍໄດ້ເນາະ. ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.